ສະບາຍດີ ມື້ນີ້ມາພົບກັບບ້ານສວນກະເສດອັດຕາແດນອີກເດີພີ່ນ້ອງ. ມື້ນີ້ກໍຊິພາພີ່ນ້ອງມາຂັດກົບເບິ່ງວ່າໂຕໃດໃຫຍ່ກວ່າໝູ່ເນາະ, ກົບໂຕ 2000 ນີ້ແຫຼະພີ່ນ້ອງ. ໂຕໃດໃຫຍ່ກວ່າໝູ່ ເຮົາຕ້ອງໄດ້ຂັດອອກ ຂັດອອກແຍກອອກ ເພື່ອໂຕນ້ອຍແລ້ວມັນຊິທັນໂຕໃຫຍ່ຫັ້ນ ແລ້ວກະມັນຈະບໍ່ໄດ້ແຍ່ງອາຫານພີ່ນ້ອງເອີຍ. ກະເຊັ່ນດຽວກັນກັບສັດບາງປະເພດບາງຊະນິດເນາະພີ່ນ້ອງ ຄືລ້ຽງໝູ ລ້ຽງເປັດ ລ້ຽງໄກ່ ເຮົາຕ້ອງມີຄອກ ທຸກບ້ານມີຕ້ອງຂັດແຍກຄືກັນພີ່ນ້ອງເອີຍ. ກົບກະຄືກັນ ຖ້າເຮົາບໍ່ຂັດບໍ່ແຍກແຫຼະ ສຳຄັນຫຼັກໆຄືກັນ ມັນແຍ່ງອາຫານແຫຼະພີ່ນ້ອງເອີຍ. ໂຕນ້ອຍມັນຊິບໍ່ທັນໂຕໃຫຍ່. ອັນນີ້ຄືບູຮານເພິ່ນເວົ້າແຫຼະເນາະ ເຮົາລ້ຽງສັດ ເຮົາຕ້ອງເປັນສັດ ເຮົາຕ້ອງຫາເວລາ ຫາໂອກາດຕິດຕາມເບິ່ງ. ກໍບໍ່ແມ່ນຂັດຄູ່ມື້ດອກພີ່ນ້ອງ 4-5 ມື້ເທື່ອໜຶ່ງ ແຕ່ບາງທີກໍເຮົາຈະບໍ່ໄດ້ເຮັດເປັນຄລິບພີ່ນ້ອງ ແຕ່ວ່າເຮົາຕ້ອງໄດ້ຕິດຕາມເບິ່ງຕະຫຼອດ 4-5 ມື້ 7-8 ມື້ ເຮົາເບິ່ງໂຕໃດໃຫຍ່ກວ່າໝູ່ ເຮົາຕ້ອງໄດ້ຂັດອອກ. ອັນນີ້ຊິພາພີ່ນ້ອງເບິ່ງເດີພີ່ນ້ອງ ພາພີ່ນ້ອງເບິ່ງເດ້. ມັນມີບາງໂຕດອກໃຫຍ່ກວ່າໝູ່ພີ່ນ້ອງ ປະມານສາມສີ່ໂຕນີ້ແຫຼະ ເຮົາຊິໄດ້ຂັດໄປຫ້ອງຕ່າງ. ກະຊິພາພີ່ນ້ອງເຂົ້າໄປເບິ່ງຢູ່ຫັ້ນແຫຼະ ຈັກໜ້ອຍນີ້ ຢູ່ໃນນີ້ແຫຼະ. ແລ້ວກະການໃຫ້ອາຫານອີກ ກະພາກສ່ວນໜຶ່ງເນາະ ການໃຫ້ອາຫານຍາມຝົນເນາະ. ອັນນີ້ຊິເວົ້າກ່ຽວກັບການໃຫ້ອາຫານຍາມຝົນກ່ອນ ໃຫ້ພີ່ນ້ອງຟັງ. ຄືກົບເນາະ ເຮົາບໍ່ໄດ້ເວົ້າເຖິງສັດອື່ນດອກ ເຮົາເວົ້າເລື່ອງກົບ. ຖ້າວ່າຊ່ວງລະຝົນມັນຕົກແຮງ ຕອນເຊົ້າ ຫຼື ຕອນແລງ ຝົນມັນຕົກ ມັນຕົກລິນຫຼາຍນີ້ ແມ່ນບໍ່ຕ້ອງໃຫ້ອາຫານພີ່ນ້ອງ. ເພາະວ່າຄັນເຮົາໃຫ້ອາຫານແຫຼະ ອາຫານມັນຈະເປື່ອຍຈົມນ້ຳຊື່ໆ ກົບມັນຈະບໍ່ໄດ້ກິນພີ່ນ້ອງ. ອັນນີ້ການໃຫ້ອາຫານໃນຊ່ວງລະດູຝົນເດີພີ່ນ້ອງເດີ. ເຮົາໃຫ້ອາຫານຕອນເຊົ້າປະມານຢູ່ 6-7 ໂມງ ຊ່ວງເຢັນໆ ຕອນແລງນີ້ປະມານຢູ່ 4-5 ໂມງພີ່ນ້ອງ. ແຕ່ຖ້າວ່າມັນຝົນຕົກແຮງໂພດ ກໍອັນນີ້ສຳຄັນ ກໍບໍ່ຕ້ອງໃຫ້ອາຫານ ອາຫານມັນບໍ່ກິນດອກ ມັນຈົມນ້ຳຊື່ໆ ເປັນຈັ່ງຊັ້ນເດີພີ່ນ້ອງ. ແລ້ວກະຄືເຮົານີ້ລ້ຽງຢູ່ກາງຮົ່ມກາງແດດເນາະ ກາງຮົ່ມກາງແດດແລ້ວຊິເວົ້າເນາະ. ແຕ່ວ່າແລງໆມັນກໍມີແດດເຂົ້າມາຢູ່ ແຕ່ວ່າຕອນເຊົ້າມັນກໍຮົ່ມ ເພາະວ່າກົກໝາກມ່ວງມັນໃຫຍ່. ຕ້ອງເບິ່ງນ້ຳພີ່ນ້ອງ ເວລາຝົນຕົກນີ້ນ້ຳມັນຈະເສຍໄວເດ້ພີ່ນ້ອງ. ຕ້ອງໄດ້ປ່ຽນນ້ຳປະມານຢູ່ 2 ມື້ 2 ມື້ ຫຼື 3 ມື້ນີ້ໄດ້ປ່ຽນນ້ຳເທື່ອໜຶ່ງ ເພາະວ່ານ້ຳຝົນນີ້ມັນຈະເປັນກົດ ຄືວ່າເຮົານີ້ມັນບໍ່ມີອັນນັ້ນ ຫຼັງຄາ ບໍ່ມີຫຼັງຄາສັງກະສີ ມັນບໍ່ຄືຫຼັງຄາສັງກະສີ ຫຼືວ່າຫຼັງຄາອັນກະເບື້ອງຫຍັງຕ່າງໆເນາະ. ເພາະວ່າໂຄງຫຼັງຄາ ເວົ້າງ່າຍໆວ່າເລື່ອງໂຄງຫຼັງຄາພີ່ນ້ອງ ຄັນວ່າໂຄງຫຼັງຄານີ້ ນ້ຳນີ້ມັນຈະເສຍຊ້າອີກກວ່າໜ້ອຍໜຶ່ງ. ຄືວ່ານ້ຳຝົນນີ້ມັນຈະເປັນກົດ ຄ່ອນຂ້າງມັນຢາກເສຍໄວພີ່ນ້ອງ. ເຮົາໄດ້ປ່ຽນຕະຫຼອດໄດ້ຍາມຝົນ ປະມານຢູ່ 3 ມື້ນີ້ປ່ຽນເທື່ອໜຶ່ງ 2 ມື້ປ່ຽນເທື່ອໜຶ່ງ. ເຮົາຕ້ອງໝັ່ນຕິດຕາມແດ່ແຫຼະພີ່ນ້ອງ ບໍ່ທັນຕອນເຊົ້າກໍປ່ຽນຕອນແລງພີ່ນ້ອງ. ມັນກໍຄືຊິບໍ່ໄດ້ຫຍັງ ບໍ່ໄດ້ຍາກຫຍັງດອກ. ຊິພາພີ່ນ້ອງເຂົ້າໄປເບິ່ງຢູ່ໃນເດີວ່າຊິຖືກຈັກໂຕ ຈັກໂຕ ເຮົາຊິຂັດເບິ່ງເນາະພີ່ນ້ອງ ວ່າມັນຊິຖືກຈັກໂຕ. ອັນນີ້ຢູ່ໃນແຫຼະພີ່ນ້ອງ ມາເບິ່ງນຳກັນເດີວ່າເຮົາຊິຂັດເອົາໂຕໃດໂຕໃດ. ເຮົາເບິ່ງພີ່ນ້ອງ ວ່າໂຕໃດໃຫຍ່ກວ່າໝູ່ ແລ້ວເຮົາໄດ້ຂັດໂຕນັ້ນ. ມັນກໍຊິບໍ່ຫຼາຍໂຕດອກພີ່ນ້ອງ. ມາເບິ່ງເດີວິທີຂັດ. ແນມເບິ່ງກ່ອນແຫຼະພີ່ນ້ອງ ວ່າມັນຊິໂຕໃດໂຕໃດໃຫຍ່ກວ່າ. ເຮົາເບິ່ງຂະໜາດມັນໃຫຍ່ກວ່າ ຢ້ານເຂົາຊິຕີ ມັນຊິຕີເຂົາຊື່ໆຫັ້ນແຫຼະ. ເຮົາຕ້ອງເຂົ້າໃນ ເຮົາເຂົ້າໄປເບິ່ງມັນ ມັນກໍຊິບໍ່ຫຼາຍໂຕດອກພີ່ນ້ອງ. ມັນເກືອບບໍ່ມີເດ້ນີ້ ມັນໃຫຍ່ສະເໝີ ມັນງາມຂະໜາດ. ໂຕນີ້ແຫຼະໂຕ 2000 ພີ່ນ້ອງ ຊ່ວງນີ້ຍັງ 2000 ຢູ່. ຄັນວ່າອີກ 20 ປາຍວັນນີ້ 10 ປາຍວັນນີ້ ເຮົາເບິ່ງຂະໜາດມັນໃຫຍ່ກວ່າແລ້ວ ເຮົາໄດ້ປ່ຽນເດ້ ປ່ຽນລາຄາເດ້ພີ່ນ້ອງ. ຄືເຮົາເຄີຍເວົ້າບາງຄລິບຫັ້ນແຫຼະເນາະ ລາຄາມັນເໜັງຕີງ ອີງຕາມຂະໜາດຂອງກົບ ແລະວ່າອາຍຸເວລາໃນການລ້ຽງແດ່ພີ່ນ້ອງ. ຖ້າວ່າອາຍຸເວລາເຮົາລ້ຽງຫຼາຍຢູ່ ແຕ່ວ່າເບິ່ງກົບມັນຍັງນ້ອຍ ເຮົາກໍບໍ່ໄດ້ຂຶ້ນລາຄາດອກ ເຮົາກໍເບິ່ງຂະໜາດຄືກັນ. ເຮົາຕ້ອງເບິ່ງຂະໜາດກັບອາຍຸ ແມ່ນວ່າອາຍຸມັນຫຼາຍຢູ່ ແຕ່ວ່າຂະໜາດມັນບໍ່ໃຫຍ່ ອັນນີ້ລາຄາມັນຊິຂຶ້ນມັນບໍ່ເປັນເນາະພີ່ນ້ອງ. ເຮົາຕ້ອງເບິ່ງຂະໜາດມັນໃຫຍ່ ມັນເໝາະສົມ ເຮົາຈຶ່ງຂຶ້ນລາຄາຕາມນັ້ນ. ອັນນີ້ແຫຼະໂຕ 2000 ພີ່ນ້ອງ ໂຕໃຫຍ່ໂຕງາມພີ່ນ້ອງ. ລາຄານີ້ນີ້ ໂຕ 2000 ນີ້ຍັງອີກປະມານ 10 ວັນເດີພີ່ນ້ອງ. ຖ້າກາຍ 10 ວັນນີ້ລາຄາປ່ຽນແຫຼະ. ຖ້າພີ່ນ້ອງຢາກໄດ້ໂຕ 2000 ນີ້ແຫຼະ ໃຫຍ່ໂຕງາມໂຕຕຸ້ຍພີ່ນ້ອງ. ນີ້ແຫຼະໂຕ 2000 ພີ່ນ້ອງ ບໍ່ໄດ້ຕົວະພີ່ນ້ອງ. ປະມານອີກ 10 ວັນເດີ ລາຄານີ້ເດີ. ຖ້າກາຍ 10 ວັນ ເດືອນ 7 ນີ້ ລາຄາປ່ຽນແນ່ນອນ ເພາະວ່າຂະໜາດມັນຈະໃຫຍ່ກວ່ານີ້ແຫຼະ ແລ້ວກໍເວລາລ້ຽງຂອງເຮົາມັນຈະເພີ່ມຂຶ້ນແຫຼະພີ່ນ້ອງ. ໃສ່ອາຫານເກືອຄູ່ມື້ ກໍເກືອບຊິຫາບໍ່ເຫັນໂຕໃຫຍ່ກວ່າໝູ່ພີ່ນ້ອງ ເພາະວ່າເຮົາໄດ້ດູແລດີພີ່ນ້ອງ ດູແລດີ ຕິດຕາມເບິ່ງຕະຫຼອດ ຕິດຕາມເບິ່ງຕະຫຼອດ. ມັນກິນອາຫານທັນກັນນີ້ ມັນໃຫຍ່ສະເໝີກັນ ມັນບໍ່ຄ່ອຍໄດ້ກິນກັນເດ້ນີ້ ບໍ່ໄດ້ກິນກັນເລີຍກົບໃນນີ້ ເພາະວ່າເຮົາດູແລດີພີ່ນ້ອງ. ມັນອັນນັ້ນ ເບິ່ງໂຕໃດກໍປັນໆກັນໝົດພີ່ນ້ອງເອີຍ. ມາເບິ່ງນຳກັນພີ່ນ້ອງ. ພະຍາຍາມແນມຢູ່ ໂຕໃດເຮົາຊິຄັດໂຕໃຫຍ່ກວ່າໝູ່. ເຫັນແລ້ວ ເຫັນແລ້ວໂຕໜຶ່ງພີ່ນ້ອງ. ນີ້ເຫັນແລ້ວ ນີ້ ອັນນີ້ໃຫຍ່ກວ່າໝູ່ພີ່ນ້ອງ ໃຫຍ່ກວ່າໝູ່ ໄດ້ຄັດອອກ. ໂຕ 3000 ແລ້ວນີ້ 2500 3000 ແລ້ວນີ້. ແຕ່ວ່າໂຕ 2000 ນີ້ແຖມອັນ 100 ໂຕຕໍ່ຫ້າໂຕເດີພີ່ນ້ອງເດີ. ອັນນີ້ໃຫຍ່ກວ່າໝູ່ນີ້ ເຮົາຕ້ອງໄດ້ເອົາອອກ. ກໍຊິມີໂຕດຽວນີ້ບໍ່ຈັກພີ່ນ້ອງເອີຍ ເພາະວ່າເຮົາດູແລດີ ກົບເຮົາດູແລດີ ມັນບໍ່ໄດ້ໃຫຍ່ເກີນຂະໜາດກັນນະ ຄວາມໝາຍ ກົບເຮົາຕິດຕາມດູແລດີພີ່ນ້ອງເອີຍ. ເບິ່ງນຳກັນເດີພີ່ນ້ອງເດີ. ແນມເບິ່ງໂຕທີ່ມັນຂະໜາດເກີນຂອບເຂດພີ່ນ້ອງ. ໂອ້ ໃຫຍ່ງາມອີ່ຫຼີກົບເຮົາພີ່ນ້ອງ. ກົບເຮົາດູແລດີ ມັນໃຫຍ່ສະເໝີພີ່ນ້ອງ ໃຫຍ່ສະເໝີດີ. ບໍ່ມີຊ້ຳ ມີແຕ່ໂຕດຽວແຫຼະ. ອາດຊິມີແຕ່ໂຕດຽວເດີພີ່ນ້ອງ. ຊິແນມຫາເບິ່ງໃຫ້ພີ່ນ້ອງກ່ອນ. ເບິ່ງມັນສະເໝີແຫຼະ ບໍ່ໄດ້ແຍກພີ່ນ້ອງ. ເຮົາເບິ່ງມັນສະເໝີ. ຢຽບ. ມັນໃຫຍ່ສະເໝີພີ່ນ້ອງ. ອັນນີ້ມັນນ້ອຍ ນ້ອຍກວ່າໝູ່ນີ້ໄປ ໂຕນີ້ມັນນ້ອຍພີ່ນ້ອງ. ຕັດອອກ. ຄືອັນນີ້ເຮົາເບິ່ງນີ້ມັນນ້ອຍພີ່ນ້ອງ ໂຕນີ້ມັນນ້ອຍເດ້. ໂຕນີ້ນີ້ຍັງໂຕລະ 1000 ຢູ່ພີ່ນ້ອງ ຕ້ອງໄດ້ຍ້າຍໄປຢູ່ໂຕ 1000 ກີບ ເພາະວ່າມັນໃຫຍ່ບໍ່ທັນໝູ່ໃນນີ້ ຢ້ານເຂົາກິນມັນ. ກົບເຮົາມັນໃຫຍ່ສະເໝີພີ່ນ້ອງ ມັນບໍ່ໄດ້ແຍກຫຼາຍ ແຍກແຕ່ໂຕດຽວ. ເຮົາດູແລດີເດ້ ກົບເຮົາຕິດຕາມດູແລດີ ເບິ່ງແຍງດີ ມັນກໍເປັນຈັ່ງຊີ້ແຫຼະ ຄັນເຮົາດູແລດີພີ່ນ້ອງ. ອັດຕາລອດມັນສູງ ມັນຫຼາຍ ຫຼືບາງຄົນວ່າອັດຕາລອດບໍ່ຫຼາຍ ມັນບໍ່ແມ່ນ ມັນອັດຕາລອດຫຼາຍ ຄັນວ່າເຮົາດູແລດີພີ່ນ້ອງ ມັນຂຶ້ນກັບເຮົາດູແລ ການດູແລການຮັກສານີ້ແຫຼະພີ່ນ້ອງ. ອັນນີ້ເຮົາດູແລດີເດ້ ກົບເຮົາອັດຕາລອດສູງນະ. ໂອ້ ມີອີກໂຕໜຶ່ງເນາະ. ນີ້ ສອງໂຕ ສອງໂຕພີ່ນ້ອງ ບໍ່ຫຼາຍ. ອັນນີ້ໃຫຍ່ເກີນຂະໜາດຄືກັນ ສອງໂຕ ມີແຕ່ສອງໂຕນັ້ນແຫຼະ ຄືຊິບໍ່ມີເລີຍ. ບໍ່ມີແລ້ວພີ່ນ້ອງ ມີແຕ່ສອງໂຕ. ກົບເຮົາດູແລດີ ເຮົາດູແລດີ ເຮົາເບິ່ງແຍງດີພີ່ນ້ອງ. ມັນໃຫຍ່ກະທັນກັນ ໃຫຍ່ສະເໝີກັນ ບໍ່ເປັນຫຍັງ. ໂອ້ ໂຕຕຸ້ຍໆງາມໆ ພີ່ນ້ອງເອີຍ ນີ້ເດ້ ບໍ່ໄດ້ຕົວະພີ່ນ້ອງດອກ ມີໂຕງາມໆເລີຍ. ອັນນີ້ແຫຼະໂຕ 2000 ໃນຊ່ວງນີ້ເດີ ປະມານ 10 ວັນພີ່ນ້ອງ ອີກ 10 ວັນນີ້ລາຄາປ່ຽນເດີ ຈະຂຶ້ນເປັນໂຕ 3000 ແລ້ວພີ່ນ້ອງ. ເພາະວ່າໄລຍະເວລາເຮົາລ້ຽງເພີ່ມຂຶ້ນ ແລ້ວກະຂະໜາດໂຕມັນຈະໃຫຍ່ຂຶ້ນ. ອັນນີ້ນີ້ ຊຸດນີ້ນີ້ເຮົາເກັບໃໝ່ເດ້ ຊຸດນີ້ນີ້ເຮົາເກັບໃໝ່ພີ່ນ້ອງ ຊຸດນີ້ນີ້ເຮົາເກັບໃໝ່ເດ້. ໂຕເຮົາເກັບຊ່ວງນັ້ນຫັ້ນ ເຮົາວ່າໂຕ 1500 ຊ່ວງນັ້ນຫັ້ນ ອັນນັ້ນຫັ້ນຂາຍອອກໝົດແຫຼະ ພວກເຮັດວຽກບໍ່ຄຳເອົາໝົດແຫຼະພີ່ນ້ອງ. ຊຸມນັ້ນພວກບໍ່ຄຳເອົາໝົດແຫຼະ. ອັນນີ້ໂຕເກັບໃໝ່ ລ້ຽງບໍ່ພໍເທົ່າໃດອາທິດນີ້ໃຫຍ່ຂະໜາດໃດ ບໍ່ໄດ້ຕົວະພີ່ຕົວະນ້ອງດອກ. ຖ້າວ່າພີ່ນ້ອງສົນໃຈຢາກມາລ້ຽງ ຢາກລອງລ້ຽງ ບ້ານເຮົາ ອັດຕະປືເຮົານີ້ 200-300 ໂຕນີ້ເຮົາສົ່ງໄດ້ພີ່ນ້ອງ. ແຕ່ວ່າເຂດເທດສະບານແຂວງນີ້ ເມືອງສາມັກຄີໄຊນີ້ 200 ນີ້ສົ່ງໄດ້ພີ່ນ້ອງ. ແຕ່ວ່າຕ່າງເມືອງນີ້ຢາກຂໍວ່າ 300 ຂຶ້ນພີ່ນ້ອງ ເພາະວ່າໄລຍະທາງມັນໄກແດ່. ໄລຍະທາງກໍໄກແດ່ ເຮົາກໍເອົາປະມານນັ້ນແຫຼະ 300 ແລ້ວເຮົາຈຶ່ງໄປສົ່ງພີ່ນ້ອງ. 200 ນີ້ແມ່ນເຮົາບໍ່ໄດ້ຮັບໄປສົ່ງ ເພາະວ່າໄລຍະທາງ ນ້ຳມັນລົດນ້ຳມັນລາງພີ່ນ້ອງເອີຍ. ຄັນວ່າມີສອງເຈົ້າເອົາຮ່ວມກັນ ໄດ້ພີ່ນ້ອງ ມີສອງເຈົ້າເອົາຮ່ວມກັນໄດ້ ເຮົາໄປສົ່ງໄດ້. ສອງ ຜູ້ນີ້ 200 ຜູ້ນັ້ນ 200 ເນາະ ສອງເຈົ້າກໍ 400 ໄປສົ່ງໄດ້ຕ່າງເມືອງ ທຸກເມືອງໃນອັດຕະປືເຮົາໄປສົ່ງໄດ້ 400 500 ເດ້ ເພາະວ່າເຮົາໄລ່ເຜື່ອນ້ຳມັນລົດເຮົາ. ກະລາຄານີ້ກະເປັນລາຄາສົ່ງພີ່ນ້ອງ ແຕ່ວ່າລາຄາໜ້າຟາມກໍຄືກັນ ລາຄານີ້ຄືກັນ ແຕ່ວ່າເຫດຜົນໃດທີ່ວ່າເຮົາວ່າຈັ່ງຊັ້ນເນາະ ເພາະວ່າລູກຄ້າມັນຈະບໍ່ຄ່ອຍມີເວລາມາເອົາເອງດອກພີ່ນ້ອງ ສ່ວນຫຼາຍເຮົາໄປສົ່ງນັ້ນແຫຼະ ເຮົາກໍເລີຍວ່າຕັ້ງລາຄານັ້ນແຫຼະ. ຄັນລູກຄ້າມາເອົາເອງທາງນີ້ກໍຄືກັນນັ້ນແຫຼະ ລາຄານັ້ນຄືກັນນັ້ນແຫຼະ. ເຮົາໄປສົ່ງນີ້ ເຮົາສະເລ່ຍເບິ່ງນີ້ ກະມັນຕົກໂຕ 700-800 ນີ້ແຫຼະ. ຕົວຢ່າງຄືເຮົາຊື້ອັນນັ້ນ 100 ແຖມ 10 ເນາະ ຊື້ 200 ແຖມ 20 ຊື້ 300 ແຖມ 30 ນີ້ ມາຫານເບິ່ງພີ່ນ້ອງ ມາຫານເບິ່ງໂຕລະພັນ ມັນກະບໍ່ແມ່ນແຫຼະ. ແລ້ວກະມາລົບໃສ່ນ້ຳມັນລົດອີກພີ່ນ້ອງ ມັນກະເຫຼືອໂຕປະມານ 800 ນີ້ແຫຼະ ສ່ຳນັ້ນແຫຼະ. ແຕ່ວ່າເຮົາຕັ້ງໂຕລະພັນເພື່ອເຮົາໄປສົ່ງພີ່ນ້ອງ ມັນບໍ່ໄດ້ຫຍັງດອກ ມັນເປັນສ່ຳນັ້ນ. ເອົາ ສົນໃຈລູກກົບທັກມາໄດ້ເດີ ມື້ນີ້ມາຄັດແຍກລູກກົບ ມາແຍກລູກກົບກະບໍ່ມີໂຕນ້ອຍເກີນຂອບເຂດດອກ ມັນພໍດີງາມ ພໍດີງາມໝົດພີ່ນ້ອງ. ວ່າຊິມີໂຕໃຫຍ່ເກີນຂອບເຂດມັນກໍບໍ່ມີອີກ ມີແຕ່ສອງໂຕນີ້ແຫຼະ ມັນພໍດີທັນກັນໝົດແຫຼະພີ່ນ້ອງ. ກົບຊຸມນີ້ນີ້ ປະມານເດືອນ 10 ອອກພັນສານີ້ ໄດ້ຂາຍແລ້ວ ໄດ້ຂາຍເປັນກົບໂລແລ້ວ. ບ້ານເຮົາໂລ 60 70 ນີ້ແຫຼະພີ່ນ້ອງ ບ້ານເຮົາ. ລ້ຽງກົບມັນກໍເປັນສ່ຳນັ້ນແຫຼະ ບໍ່ມີຫຍັງດອກ ບໍ່ໄດ້ຫຍຸ້ງບໍ່ໄດ້ຍາກພີ່ນ້ອງ. ຖ້າວ່າພີ່ນ້ອງຢາກສົນໃຈລ້ຽງເອົາໄປຂາຍຕໍ່ ກໍແຊັດຫາກໍໄດ້ ເຮົາຊິແນະນຳວິທີລ້ຽງ ຊິສອນວິທີລ້ຽງໃຫ້. ເຮົາຈະມີສູດຄິດໄລ່ອັນນັ້ນດອກ ອັດຕະຫຼອດດອກພີ່ນ້ອງ ເຮົາມີສູດຄິດໄລ່ອັດຕະຫຼອດດອກ. ໂອ້ ຫຼອດຫຼາຍ ຫຼອດຫຼາຍ ມີກຳໄລຫຼາຍພີ່ນ້ອງ ຫຼອດຫຼາຍ ກຳໄລຫຼາຍຢູ່ ຕາມເຮົາຄິດໄລ່ ແລະ ວິໄຈເບິ່ງ ໂອ້ ຫຼອດຫຼາຍຢູ່. ສົມມຸດວ່າກົບ 500 ໂຕນີ້ ອັດຕະຫຼອດນີ້ 90% ນີ້ມັນຫຼາຍຢູ່ພີ່ນ້ອງ ຄູນເປັນເງິນມັນກໍຫຼາຍຢູ່ ກຳໄລກໍດີຢູ່ພີ່ນ້ອງ. ກໍຊິມີສ່ຳນີ້ເດີພີ່ນ້ອງເດີ. ອັນນີ້ມື້ນີ້ມາແຍກອັນນັ້ນກົບໃຫຍ່ເນາະ ກໍໄດ້ເຫັນແຕ່ສອງໂຕພີ່ນ້ອງ ບໍ່ໄດ້ແຍກຫຼາຍ ເພາະວ່າເຮົາເບິ່ງລະດັບກົບມັນສະເໝີກັນພີ່ນ້ອງ. ກໍຊິມີແຕ່ສ່ຳນີ້ເດີ ຄລິບນີ້ເດີ. ຂອບໃຈຫຼາຍໆເດີທຸກຄົນທີ່ເຂົ້າມາຊົມຄລິບນີ້ ຝາກອຸດໜູນລູກກົບນຳເຮົາແດ່ເດີພີ່ນ້ອງເດີ. ມີຂາຍຕະຫຼອດຢູ່ ມີຂາຍຕະຫຼອດ ໂຕລະພັນ ໂຕ 2000 ພີ່ນ້ອງ ມີຂາຍຕະຫຼອດ. ເລືອກເອົາລາຄາໃດສະດວກກໍມາເບິ່ງ ມາເບິ່ງຕົວຈິງກໍໄດ້ ລູກຄ້າຕົງປົກ. ອັນນີ້ໂຕນີ້ມັນນ້ອຍ ເຮົາຊິໄດ້ໄປຫ້ອງນັ້ນແຫຼະ. ອັນນີ້ໂຕສ່ຳນີ້ເຮົາຂາຍ 1000 ໄດ້ ເຮົາບໍ່ໄດ້ຂາຍແພງນີ້. ເຮົາເບິ່ງມັນບໍ່ໄດ້ລະດັບໂຕ 2000 ເຮົາກໍໄດ້ແຍກອອກເບິ່ງນັ້ນພີ່ນ້ອງ. ເອົາ ຂອບໃຈເດີທີ່ເຂົ້າມາຊົມຄລິບນີ້ເດີ. ສະບາຍດີ.